ສະບາຍດີລູກຄ້າທຸກຄົນເນາະ ມື້ນີ້ມາແທັກກຸ່ມໃຫ້ລູກຄ້າເນາະ ທາງວຽງເນາະ ຍິງໄລຍະ 40 ແມັດເນາະ ລາວສັ່ງມາຈະເປັນ K2 ເນາະ K2 ທ້າຍນີ້ພັກໄດ້ເນາະ ພັກໄດ້ແລ້ວກໍດຶງໄດ້ເນາະ ທ້າຍນີ້ ອັນລາວສັ່ງມາຈະເປັນກ້ອງ Discovery ເນາະ 3-12x42 ເນາະ ລຸ້ນມີໄຟໜຶ່ງເລນ ລາວຈະເປັນລາວ TK ຮົງກົງ 12 ກຽວເນາະ ວາວຈະເປັນວາວ Z1000 ວາວປັບໃນ ກະລິກແກັດເນາະ ຖັງຈະເປັນຖັງອາລູ 0.42 ນີ້ນະ ເກັບສຽງໄດ້ເປັນສີຂຽວນີ້ເນາະ ງາມໆເລີຍເນາະ ລາວຍາວ 50 ຊັງຕີເດີນີ້ ຊຸດຍິງ ເປັນຂອງອັນໄສ້ງອດເນາະ ຕົວນີ້ນະ ນີ້ ຍິງໄລຍະ 40 ແມັດເນາະ ຍິງໂອເຄມາແລ້ວເນາະ ຍິງລູກເບີ 2 ນີ້ເນາະ ແຕ່ວ່າມື້ນີ້ເອົາມາເອົາລູກມໍເຕີນີ້ເນາະ ແທັກກຸ່ມໃຫ້ລາວເນາະ ຕົວນີ້ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເດີ K2 ນີ້ຍັງມີຢູ່ເນາະ ງາມໆແຈ່ມໆເລີຍເນາະ K2 ນີ້ຍອມຮັບວ່າມັນແຮງເນາະ ແຮງ ຖ້າວ່າລູກຄ້າໄປຮອດມັນແຮງ ມັນແຮງໄກ ລູກຄ້າກໍຕັດສະອັດອອກກໍໄດ້ເນາະ ສະອັດລູກກະແທກວາວນີ້ເນາະ ຕົວນີ້ນະ ຕາມນີ້ເດີ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເດີ ເຄື່ອງນີ້ເຮົາຍັງມີພ້ອມສົ່ງຢູ່ ງາມໆເລີຍເນາະ ກ້ອງນີ້ບິດໄຟບ່ອນນີ້ເນາະ ບິດໄຟນີ້ ລຸ້ນນີ້ຈະເປັນຕົວປັບນອກເນາະ ອັນນີ້ເນາະ ເວລາປັບກໍດຶງເລີຍເນາະ ປັບໂອເຄມາແລ້ວກໍມີແຕ່ຊຸດເຂົ້າປິ່ນບໍ່ໄດ້ເລີຍເນາະ ທາງເທິງນີ້ລ້ຽວຊ້າຍ ທາງເທິງນີ້ຂຶ້ນລົງເນາະ ເບື້ອງນີ້ຈະເປັນລ້ຽວຊ້າຍລ້ຽວຂວາເນາະ ເບື້ອງນີ້ນະ ຕົວນີ້ຈະເປັນຕົວມີໄຟໃນເລນ ຕາມນີ້ເດີ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ.